ກອງປະຊຸມໃຫຍ່ຄັ້ງທີ 7 ຂອງໜ່ວຍພັກຄຸ້ມຄອງບໍລິຫານ ໄດ້ຈັດຂຶ້ນໃນວັນທີ 24 ມີນາ 2025 ຢູ່ຫ້ອງປະຊຸມພະແນກສຶກສາທິການ ແລະ ກິລາແຂວງ, ເປັນປະທານໂດຍສະຫາຍ ສົມຫວັງ ພົມແສງສຸລິນ ເລຂາໜ່ວຍພັກຄຸ້ມຄອງບໍລິຫານ, ໃຫ້ກຽດເຂົ້າຮ່ວມໂດຍສະຫາຍ ລົມ ແພງສຸກ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ ແລະ ສະຫາຍ ຄຳປຸ້ນ ສີຫາລາດ ຮອງຫົວໜ້າຄະນະຈັດຕັ້ງແຂວງບໍລິຄຳໄຊ, ມີຄະນະຕິດຕາມຊຸກຍູ້ການດຳເນີນກອງປະຊຸມຮາກຖານພັກອ້ອມຂ້າງແຂວງ, ສະມາຊິກພັກພາຍໃນໜ່ວຍ ແລະ ແຂກຖືກເຊີນເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງ ແລະ ພ້ອມກັນຄົ້ນຄວ້າປະກອບຄຳຄິດຄຳເຫັນໃສ່ບົດລາຍງານການເມືອງ ແລະ ບົດສຳຫຼວດການນຳພາຂອງຄະນະໜ່ວຍພັກ, ເຊິ່ງເຫັນວ່າຄະນະພັກ ແລະ ສະມາຊິກພັກສາມາດຍາດໄດ້ຜົນສຳເລັດໃນຫຼາຍດ້ານ. ພ້ອມນັ້ນຍັງໄດ້ພ້ອມກັນຕີລາຄາດ້ານດີ, ບາງຂໍ້ຄົງຄ້າງ, ສາເຫດ ແລະ ບົດຮຽນການນຳພາຊີ້ນຳໃນການປະຕິບັດມະຕິກອງປະຊຸມໃຫຍ່ຜ່ານມາ ແລະ ເປັນເອກະພາບກັນຮັບຮອງເອົາທິດທາງແຜນການ 5 ປີຕໍ່ໜ້າ ນັບແຕ່ປີ 2026 2030 ເຊິ່ງມີເນື້ອໃນຕົ້ນຕໍຄື ສືບຕໍ່ກໍ່ສ້າງພັກທາງດ້ານການເມືອງ, ແນວຄິດ, ການຈັດຕັ້ງ, ແບບແຜນ, ວິທີນຳພາ, ວິທີເຮັດວຽກ, ພ້ອມທັງກຳແໜ້ນເພີ່ມທະວີການນຳພາຊີ້ນຳດ້ານວຽກງານວິຊາສະເພາະ, ສືບຕໍ່ຊຸກຍູ້ສ້າງທຸກເງື່ອນໄຂໃຫ້ບັນດາອົງການຈັດຕັ້ງມະຫາຊົນໄດ້ເຄື່ອນໄຫວເພີ່ມທະວີວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ສືບຕໍ່ກໍ່ສ້າງພັກຕາມຫ້າຫຼັກການ, ສາມທິດນຳ, ຕິດພັນກັບການປັບປຸງການຈັດຕັ້ງ ແລະ ວຽກງານອື່ນໆ. ຈາກນັ້ນ, ຜູ້ແທນກອງປະຊຸມກໍໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະໜ່ວຍພັກຊຸດໃໝ່ ໃນກອງປະຊຸມຄັ້ງປະຖົມມະລຶກ ໄດ້ເປັນເອກະສັນກັນເລືອກເອົາສະຫາຍ ເຄນຈັນ ພົມມະວົງສາ ເປັນເລຂາໜ່ວຍພັກຄຸ້ມຄອງບໍລິຫານສະໄໝທີ 7, ສະຫາຍ ສົມສັກ ໄຊຍະລາດ ເປັນຮອງເລຂາໜ່ວຍພັກ ແລະ ສະຫາຍ ວຽງທອງ ໄຊຍະວົງ ເປັນຜູ້ກວດກາໜ່ວຍພັກ.